ໄປ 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 ຂຸດແດນແດ່ ຫຼົບຝົນກ່ອນ. ຢາກບໍ່ຢາກຈະໄດ້ກໍປຽກແລ້ວທຸກຄົນເນາະ ແລ່ນໄປກໍເມື່ອຍນະ ຄ່ອຍຍ່າງເມືອນີ້ແຫຼະ. ໂອ້ ເພາະວ່າຝົນມາໄວຂະໜາດ ມາແຮງທຸກຄົນເອີຍ. ຝົນຕົກຄາວດຽວນະນີ້ ນ້ຳມາໄວຂະໜາດເນາະ. ນີ້ ຖ້າບໍ່ຕົກອີກຈັກ 2 ຊົ່ວໂມງນີ້ ນ້ຳ ໂອ້ ແຕກທີບນະແຖວນີ້. ເປັນຈັ່ງໃດລະແນວນີ້? ໂອ້ຍ ປຽກໝົດທີບຕິ. ໄປເບິ່ງຫັ້ນນີ້ ຂ້ອຍກໍດີ ໂອ້ຍ ອາບນ້ຳມາເລີຍບັດນີ້. ໃຫຍ່ເຕີບຢູ່ຕິ ເຫັນບາດນີ້ກໍດີ ກອງໃຫຍ່ບໍ່ໝໍນີ້. ໂອ້ ພາດມອງ ໂອ້ ຊີແພັກຂະໜາດເລີຍເນາະ. ໂອ້ຍ ມັນເຫຼືອມ ເຮົາຢ້ານວ່າດຽວ. ໂອ້ ໂອ້ ນ້ຳໂຕນຖ້ຳເນາະ. ເອົ້າ ແນ່ ຄືບໍ່ເບິ່ງ. ທັກທາຍສະບາຍດີ FC ເບິດສູ່ຜູ້ສູ່ຄົນເນາະ. ສະບາຍດີຕອນແລງໆທຸກຄົນ. ຕອນນີ້ກໍເປັນເວລາປະມານ 5 ໂມງກວ່າໆແລ້ວນະເນາະ ຫຼືວ່າ 5 ໂມງແລງທຸກຄົນເອີຍ. ແຕ່ວ່າຕອນນີ້ເຮົາກໍຢູ່ລານຕາເວັນທຸກຄົນເນາະ ຫຼືວ່າຖ້ຳໄຫນີ້ແຫຼະ. ເພາະວ່າເພິ່ງຍ້າຍມານະ ເຮົາຍ້າຍມາກັນມື້ເຊົ້ານີ້ເນາະ ເພື່ອມາຮອດກໍຈົນຮອດ 3 ໂມງແລງທຸກຄົນເອີຍເນາະ. ໝູ່ເຮົາກໍພັກຜ່ອນ ພາກັນກິນເຂົ້າກິນນ້ຳແລ້ວ ແລ້ວກໍຊິພາກັນອອກໄປຄົວທຸກຄົນເນາະ. ບາງຄົນກໍໄປລັດແດງນະ ບາງຄົນກໍອອກໄປໄຕ່ຕາ ແລ້ວກໍພຸ້ນແຫຼະ ຕອນກາງຄືນຊິກັບມາທັບອີກທີໜຶ່ງເນາະ. ສ່ວນເຮົານີ້ກໍຊິພານ້ອງໝານະ ອອກໄປຄົວເນາະ ແລ້ວກໍລັດແດງມາເລີຍ ໄປກັບພານເຜິ້ງສອງຄົນເນາະ. ຕອນນີ້ກໍ ໂອ້ ຄຶ້ມຟ້າຄຶ້ມຝົນທຸກຄົນເດີ ໂອ້ ຈັກຊິໂຍນຮຳຍາມໃດເນາະ. ໄປ ໄປ ຍ່າງ ຍ່າງ ນ້ອງໝາເຮົາກໍນີ້ ໂອ້ຍ ໄປ ຍ່າງເລີຍເວີຍ ລຸຍເດ້ ສອງຄົນເຮົາ ຫຼືວ່ານ້ອງແຄ້ນເນາະ. ໂອ້ຍ ມື້ແລງຄັນຝົນບໍ່ຕົກໄປໄຕ່ຕາເນາະ. ໄປ ໄປ ເພື່ອເຮົາກັບມາ ອາກາດບໍ່ເຫຼືອຢູ່ທຸກຄົນເອີຍ. ໂອ້ ມືດແຮງອີ່ຫຼີນະ ຄຶ້ມເບິດທີບພຸ້ນ. ໂອ້ ເນາະ ຈັກຝົນຊິຮຳໝູ່ເຮົາມື້ແລງ ຊິໄດ້ຈັບກົບຈັບຂຽດຢູ່ດອກ ຄັນມັນຍັງມີເນາະ. ໂອ້ຍ ມີ ມີ ແຕ່ມັນກໍຢາກຫຼາຍແດ່ລະເນາະ. ແຕ່ວ່າ ເພາະວ່າອັນນັ້ນເດ້ ມັນເດືອນ 7 ເດືອນ 8 ແລ້ວເນາະ. ແມ່ນ ໂອ້ ທີມງານເຮົາກໍຍັງປຶກສາຫາລືກັນຢູ່ນະ ເພິ່ນບໍ່ທັນໄດ້ອອກໄປເນາະ. ຍັງເບິດທຸກຄົນເດ້ເນາະ ນີ້ ວ່າຊິເປັນພານຍາ ຫຼືວ່າພານທອງ ພານໃຫຍ່ເນາະ ພານມອງ ພານທ່ຽງ ຍັງເບິດນະ ກັບຫົວໜ້າໃຫຍ່ເນາະ. ມີແຕ່ໝູ່ເຮົາກັບພານເຜິ້ງອອກມາກ່ອນເນາະ ສອງຄົນເຮົານີ້ ເພາະວ່າໝູ່ເຮົາພານ້ອງໝາອອກມາເດ້ ເພາະວ່ານ້ອງໝານີ້ຄືໃຫ້ໝູ່ເຮົາພາມາເລາະເນາະ ແຕ່ວ່າໝູ່ເພິ່ນຊິບໍ່ໄດ້ຖືນ້ອງໝາເນາະ ເພາະວ່າຜູ້ເພິ່ນໄປນັ່ງຕົ້ນໝາກໄມ້ ຫຼືວ່າໄປລັກທາງສັດທ່ຽວຫັ້ນແຫຼະ ກໍບໍ່ແມ່ນທຸກຄົນເນາະ. ຢ້ານໝາໄປນຳ ຢ້ານໝາໄປກວນ ກໍບໍ່ແມ່ນທຸກຄົນເນາະ. ນີ້ ບັນຍາກາດຍາມແລງໆທຸກຄົນເອີຍ ໂອ້ ຍາມຄຶ້ມໆໜ້ອຍໜຶ່ງ. ໂອ້ ງູນໃຫຍ່ດີຕົວນັ້ນ ເອົ້າ ຈັກວ່າຊິໂຍນໜັກບໍ່ຈັກ ເພາະວ່າເຮົາມາຢູ່ແຖວນີ້ ຍາມໃດກໍມີແຕ່ຝົນຕົກເລີຍທຸກຄົນເນາະ. ນີ້ ຈ່າຍຖ້ຳໄຫ ຫຼືວ່ານີ້ແຫຼະ ລານຕາເວັນນີ້ ມາຍາມໃດກໍສ່ຳເອົາຝົນມານຳນະ. ນ້ອງໝາເຮົາກໍຫາວເປັນພິເສດ ແລ່ນກ່ອນ. ທາງເທິງນີ້ກໍງູນໃຫຍ່ແຮງນີ້ທຸກຄົນເດີ. ເອົ້າ ຝົນຕົກກໍດີເນາະ ພານເຜິ້ງເນາະ ມັນຈັ່ງໄດ້ເຢັນເນາະ. ຄັນຕົກກາງຄືນບໍ່ຢາກດີປານໃດລະ ນອນບໍ່ເຕັມອີ່ມ. ບໍ່ ໂອ້ ວ່າຈັ່ງໃດນະ ອັນຕົກກາງຄືນບໍ່ຢາກດີປານໃດ. ແມ່ນ ນອນບໍ່ເຕັມອີ່ມ ນອນບໍ່ເຕັມອີ່ມ ມັນໃຫ້ມັນສົມສາຍາເຈົ້າ. ພານເຜິ້ງສາຍຮາ ສາຍຍານອນຕື່ນສາຍ ເຫັນບໍ່? ແມ່ນ ໄປ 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 ເຈົ້າຊິພາຂ້ອຍໄປເອົາຫຍັງນະມື້ນີ້? ຈະບໍ່ມີຖອກຖົງ ຢອກຖົງຢາງ. ວ່າຊິພາໄປເກັບເຫັດເຜາະໜັງນະ. ໂອ້ ເຫັດເຜາະໜັງ ເຈົ້າເຫັນເຫັດບໍ່? ແມ່ນ ໄປ ໄປຊະ ເກັບເຫັດແລ້ວເຮົາລັດແລງມາເລີຍເນາະ. ແມ່ນ ໄປ ຍ່າງ ຍ່າງ. ໂອ້ ບັກຫຼາຍແລ່ນລົງດົງເລີຍທຸກຄົນ ຈັກມັນໄດ້ຫຍັງເນາະ. ໂອ້ ໂອ້ ຢູ່ເບື້ອງນັ້ນທຸກຄົນເອີຍ ຈະມັນເຫັນແມງກາບຫຼືວ່າໝູບໍ່ຈັກ. ແລ່ນຍ່າງຂຸດ. ໂອ້ ບາດນີ້ມືດຄັກອີ່ຫຼີທຸກຄົນເດີ. ໂອ້ ຟ້າຮ້ອງສະໜັ່ນຢູ່ນະເບິ່ງຫັ້ນນີ້. ເອົ້າ ບໍ່ທັນຮອດໃສຊິໂຍນນະຝົນນີ້ກໍໄດ້ ຈັກຊິໄປຮອດໄກປານໃດທຸກຄົນເດີເນາະ. ຖ້າຝົນຕົກແຮງນີ້ຊິໄດ້ອວຍກັບນະກັບພານເຜິ້ງນີ້. ທີມງານເຮົາຜູ້ເພິ່ນຢູ່ທັບກະຈັກເພິ່ນໄປຈັກບໍ່ເນາະ ເພາະວ່າບາງຄົນເພິ່ນກະຢ້ານຝົນຕົກ ແບບວ່າຢ້ານມັນບໍ່ມີໝ່ອງນັ່ງເນາະ ຢ້ານວ່າບໍ່ທັນໄດ້ອອກ. ເອົ້າ ໝໍການກະມາ ພໍ່ໝໍການ ເອົ້າ ໄປ ໄປ ໄປ. ເຮັດ ໂອ້ ເອົ້າ ສະໜັ່ນຢູ່ ເອົ້າ ຄັນຕົກນີ້ຕົກແຮງຂະໜາດນະທຸກຄົນ ຝົນນີ້ເນາະ ເພາະວ່າບໍ່ໄດ້ຕົກເປັນເດືອນກວ່າແລ້ວນະ. ແຕ່ວ່າມື້ຄືນນີ້ກະຕົກຢູ່ເນາະ ກະບໍ່ແຮງປານໃດມື້ຄືນນີ້ເນາະ ປະມານແຂ່ງປຽກນະ ຄັນຕົກມື້ຄືນນີ້ກະເນາະ. ແຕ່ວ່າມື້ແລງນີ້ຄັນຕົກນີ້ ບາ ຄືຊິຈັດເຕັມຕອງຢູ່ທຸກຄົນເດີ ເພາະວ່າມືດເບິດທີ່ພຸ້ນ ໂອ້ ເມກຂີ້ຟ້າໄຫຼໂຮມກັນເບິດນະ. ຕອນນີ້ຍັງບໍ່ຢ້ານປານໃດ ຢ້ານໂຕນີ້ ຢ້ານໂຕໂງຍນີ້ບໍ່? ເວົ້າສັນຍາກະມາ ເພິ່ນວ່າຊິໄປນັ່ງຕົ້ນໝາກໄມ້ ແຕ່ວ່າເພິ່ນວ່າຢ້ານຝົນຕົກເນາະ ບາງເທື່ອເພິ່ນວ່າຊິເລາະໄປເລື້ອຍໆນະ. ຄ່ຳກະຊິໄຕ່ຕາກັບມາ ເພາະວ່າຢ້ານຝົນແຮງ ເພາະວ່າຄິດວ່າຢາກບໍ່ຢາກ ຄືຊິໂຍນແຮງຝົນນີ້ ໂອ້ ຮ້ອງສະໜັ່ນເລີຍ ເພາະວ່າອາກາດຮ້ອນເອົ້າຂະໜາດທຸກຄົນເນາະ. ຂະໜາດຄ່ຳ 5 ໂມງນັ້ນນະ ນີ້ກະຍັງຮ້ອນຂະໜາດ ມັນເອົ້າຝົນນີ້. ພານເຜິ້ງກະຈັກໄປໃສລະ ມາເລາະຫາເຫັດພຸ້ນ ໄປເລີຍພານເຜິ້ງເວີຍ ໄປນະ ມັນຊິຄ່ຳນີ້. ໄປ ໄປ ເກີບ ເກີບ ພີ່ມາເບື້ອງນີ້ ໄປ ໄປ ຊອກເດີເວີຍ ໝໍນີ້ ໂອ້ຍ ໄປ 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 ມີ ໄປ ໄປຕິ ມີ ໄປຕິ. ໄປບໍ່ທັນຮອດໃສຊັ້ນທຸກຄົນເອີຍ ຝົນລົງມິດນະ. ເອົ້າ ບໍ່ຈັກຫຼາຍນະເນາະ ເຮົາຊິເລາະເບິ່ງອີກຈັກພັກໜຶ່ງນະ ຄັນຝົນມັນບໍ່ຢຸດຕົກນີ້ ຊິໄດ້ອວຍໜ້າກັບທັບທຸກຄົນ ເພາະວ່າເບິ່ງລັກສະນະແລ້ວຄືຊິຕົກແຮງນະເນາະ ມືດເບິດທີບທຸກຄົນເອີຍ. ງານເຂົ້າແລ້ວທຸກຄົນ ຝົນເຮັດແລ້ວ ໂອ້ ຕົກໜັກເລີຍບາດນີ້ ໂອ້ ມືດເບິດທີບເລີຍທຸກຄົນເອີຍ ໂອ້ ເຮັດລົງມິດສະໜັ່ນນະ. ເອົ້າ ຖ້ຳກະບໍ່ມີຊ້ຳບາດນີ້ ໄປ ໄປ ຂຸດ ໄປ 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 ຫາຫຼົບຝົນກ່ອນ. ບໍ່ໄດ້ທຸກຄົນເອີຍ ກັບທັບກ່ອນ ຝົນແຮງອີ່ຫຼີ. ມີແຕ່ມື້ແລງພຸ້ນແຫຼະ ຈັ່ງວ່າກັນໃໝ່ເນາະ. ທີມງານເຮົາກະຈັກອອກໄປຫຼືບໍ່ນະ ຢ້ານເພິ່ນບໍ່ທັນອອກເນາະ ຢ້ານຝົນຕົກລັດທາງກ່ອນ. ໂອ້ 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 ໂອ້ໂຫ ນ້ຳໃຫຍ່ເລີຍທຸກຄົນເອີຍ. ໂອ້ ນ້ອງໝາເຮົາກະ ໂອ້ ຝົນສະໜັ່ນເນາະ. ໄປເລີຍ ກຸດເລີຍ. ແຮງຂະໜາດທຸກຄົນ ໄປ ໄປ ພານເຜິ້ງເວີຍ ກັບທັບແນວນີ້ ໄປຕັ້ງຫຼັກໃໝ່ກ່ອນເວີຍ. ບໍ່ໄດ້ ບໍ່ໄດ້ ຝົນເຮັດງານນະ. ໄປ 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 ຂຸດແດນແດ່ ຫຼົບຝົນກ່ອນ. ໂອ້ ທຸກຄົນເອີຍ ແຮງຄັກອີ່ຫຼີ ເຮົາອອກມາລາດນີ້. ໂອ້ ສົມກັບມັນມືດແຮງຂະໜາດນະ ບາງຢ່າງກໍມັນຮ້ອນເນາະ. ແຕ່ແນ່ແຕ່ເຮົາອອກວິດລົງນະ. ໂອ້ ເກືອບຢູ່ລົງອັນຕະລາຍ. ໂອ້ ມັນເປັນຟ້າເປັນຝົນແຮງທຸກຄົນເອີຍ ຢ້ານຕົ້ນໄມ້ລົ້ມເນາະ. ໃຊ່ແຕ່ເຮົາອອກມານະ ພານເຜິ້ງກຳລັງອອກມາ. ໄປ ໄປ ກຸດ ນ້ອງໝາເຮົາກໍຈະບໍ່ຈັກທາງຊິໄປນະ. ເອົາ ຕົກກໍດີຄືກັນທຸກຄົນເນາະ ເພາະວ່າມັນກໍບໍ່ໄດ້ຕົກຫຼາຍມື້ແລ້ວນະ. ຢາກໃຫ້ມັນຕົກທາງບ້ານເຮົາແດ່ ເພື່ອໃຫ້ມັນມີນ້ຳໄຮ່ນ້ຳນາເນາະ ຄົນເມືອບ້ານປຸຍທຸກຄົນເອີຍ. ເພາະວ່າເຮົາຂຶ້ນມານີ້ມັນກໍແດດແຮງນະ. ມື້ແລງນີ້ເຮົາກໍຊິມີໂອກາດຢູ່ດອກທຸກຄົນເອີຍ ຖ້າຝົນຕົກເນາະ. ຢ່າງບໍ່ໄດ້ຫາຫຍັງກໍຫາຈັບກົບຈັບຂຽດຫັ້ນແຫຼະ ບໍ່ໄດ້ແນວຢູ່ແນວກິນເນາະ ເພາະວ່າເຮົາກໍມາກັນຫຼາຍຄົນນະ. ແນວກິນກໍວ່າໜ້ອຍແດ່ ກໍບໍ່ພໍໄດ້ກິນທຸກຄົນເອີຍເນາະ. ແນມຈົນເຫັນທີ່ເຫັນແດນເລີຍບາດນີ້. ໂອ້ ໄວໆເດີພານເຜິ້ງ ໄວໆເດີ. ເອົາ ຟ້າກໍຮ້ອງຟ້າ. ໄປ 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 ທອງເຫຼືອງ ໄປ ໄປ. ເອົາ ໂອ້ ໂອ້ ຖ້ຳເຮົາທຸກຄົນເອີຍ ເຮົາມາໃກ້ຖ້ຳແລ້ວເນາະ. ທີມງານເຮົາຄືຊິເຂົ້າໄປໃນຖ້ຳເບິດແລ້ວນະ ເພາະວ່າຝົນມັນຕົກແຮງຫຼາຍພຸ້ນ. ຢາກບໍ່ຢາກຈັ່ງໃດກໍປຽກແລ້ວທຸກຄົນເນາະ ແລ່ນໄປກໍເມື່ອຍນະ ຄ່ອຍຍ່າງເມືອນີ້ແຫຼະ. ເພາະວ່າຝົນມັນມາໄວຂະໜາດ ມາແຮງທຸກຄົນເອີຍ. ນ້ຳກໍໄຫຼຕາດໆເດີນະທຸກຄົນ ນີ້ ໄວຂະໜາດນ້ຳເນາະ ເພາະວ່າມັນເປັນນ້ຳປ່ານ້ຳພຸນະນີ້ ວ່າແຕ່ຝົນຕົກນີ້ ດຽວມັນກໍໄຫຼລົງໄປພຸ້ນແຫຼະ ຮ່ອງລຸ່ມໃກ້ໝ່ອງຖ້ຳເຮົາຢູ່. ໂອ້ ມັນແນ່ທຸກຄົນເອີຍ ຝົນຕົກຄາວດຽວນະນີ້ ນ້ຳມາໄວຂະໜາດເນາະ ນີ້ ເພາະວ່າມັນເປັນນ້ຳປ່ານ້ຳພຸນະ ອັນຕະລາຍທຸກຄົນເອີຍ. ນີ້ ຄາວດຽວນ້ຳມາໂຮມກັນເນາະ ເພາະວ່ານີ້ມັນເປັນຮ່ອງນະ ທາງຂ້າງນັ້ນກໍຊິເນີງລົງມາເນາະ ຂ້າງນີ້ກໍຊິເນີງລົງມາ ນ້ຳມັນມາໂຮມໝ່ອງນີ້ ໂຮມຮ່ອງກໍໄຫຼລົງໄປລຸ່ມເລີຍ. ໂອ້ ໂອ້ ທຸກຄົນ ແຕ່ບໍ່ຕົກອີກຈັກ 2 ຊົ່ວໂມງນີ້ນ້ຳ ໂອ້ ແຕກທີບນະແຖວນີ້ ນີ້ ໂອ້. ເຮົາກໍມາຮອດບໍລິເວນຖ້ຳແລ້ວທຸກຄົນເນາະ ແຕ່ວ່າຝົນນີ້ກໍຍັງບໍ່ທັນເຊົາຕົກນະ ຍັງຕົກສະໜັ່ນຢູ່. ໂອ້ ເປ້ທີມງານເຮົາ ໂອ້ ຕູບນ້ອຍນະ ຕູບກາງຜາພຸ້ນເນາະ. ເອົາ ໂອ້ ນ້ຳ ໂອ້ ໄຫຼແຮງຂະໜາດ ຝົນກໍເລີ່ມໂຫຍແດ່ແລ້ວ ແຕ່ວ່າກໍບໍ່ທັນໄດ້ຢຸດຕົກດອກທຸກຄົນເນາະ. ເປັນຈັ່ງໃດລະແນວນີ້? ໂອ້ຍ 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 ເດ້ ເຄນມັນບໍ່ຢູ່ໃດ ໄປບໍ່ທັນຮອດໃສ ຊ່ຳຝົນຖະຫຼົ່ມລະ. ພວກນັ້ນໄປແລ້ວບໍ່? ມາເບິດແລ້ວເນາະ. ໂອ້ ໂອ້ ໝໍຍາຫັ້ນຍ່າງກາຍຂ້ອຍໄປເບິ່ງຫັ້ນນີ້ ໝໍກໍເຈີແລ້ວໝໍ. ໂອ້ ອີຫຍັງໝໍນີ້ອາບນ້ຳເວີຍ. ໂອ້ ຊື່ນໃຈເນາະ. ໂອ້ ນັ້ນທີ່ແລ້ວໝູ່ເຮົາບໍ່ໄດ້ອາບນ້ຳພຸນີ້. ເອົາ ມັນເຕັມຕອງເດີ. ໄດ້ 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 ເພາະວ່າຢາກບໍ່ຢາກເຮົາກໍປຽກຢູ່ແລ້ວພຸ້ນ. ໂດນຝົນຖະຫຼົ່ມຢ່າງໜັກເລີຍ ພາຍຸເຂົ້າເນາະ. ຂອງຂ້ອຍໄດ້ບໍ່ເນາະ. ເອີ ໜາວ ໜາວຢູ່ບໍ່ເຮີ້ຍ? ໂອ້ຍ ບໍ່ໜາວເລີຍນີ້. ບໍ່ໜາວຕິ ຊຽນເຜິ້ງເຮົາ. ອາບແລ້ວກໍຊິໄດ້ຕື່ນໄວແດ່ ຄັນບໍ່ອາບມັນຊິຕື່ນສວຍເນາະ. ລ້າງດີໆເດີເອີຍ ຂີ້ຂອກຂີ້ໄຄເຕີມເບິ່ງ. ໂອ້ຍ ຕົວນີ້ດີແລ້ວ. ບໍ່ ດີແລ້ວ. ເອົາ ເອົາ ອາບ ອາບ ເຮົາກໍຊິອາບຄືກັນ. ເອີ ມາ ມາ. ອາບນ້ຳກ່ອນທຸກຄົນບາດນີ້ ຢາກບໍ່ຢາກເຮົາກໍປຽກແລ້ວເນາະ. ຊິອາບນ້ຳກ່ອນຈັກເລັກຈັກໜ້ອຍນະ ແລ້ວຈັ່ງຊິລົງໄປເບິ່ງຖ້ຳຢູ່ລຸ່ມເນາະ ວ່າມັນເປັນຈັ່ງໃດ. ນີ້ ອາບນີ້ແຫຼະ ໝ່ອງພານເຜິ້ງອາບນີ້. ນ້ຳຝົນຍ້ອຍລົງມານີ້ເຢັນທຸກຄົນເນາະ ແຕ່ວ່າມັນມາໂຮມກັນຢູ່ລຸ່ມນີ້ອຸ່ນນະນີ້. ນ້ຳຄືມັນທີ່ມັນໄຫຼລົງມານີ້ອຸ່ນຂະໜາດທຸກຄົນເນາະ. ເຖິງວ່າທີ່ມັນຕົກລົງມາເປັນເມັດຝົນນີ້ມັນຈະເຢັນ ແຕ່ວ່າຂ້າງລ່າງນີ້ອຸ່ນ ອຸ່ນທຸກຄົນເອີຍ. ອາບກ່ອນຈັກໜ້ອຍໜຶ່ງພຸ້ນແຫຼະ ຈັ່ງວ່າກັນທຸກຄົນ. ໂອ້ຍ ປຽກໝົດທີບຕິ ໄປເບິ່ງຫັ້ນນີ້ຂ້ອຍກໍດີ. ໂອ້ຍ ອາບນ້ຳມາເດີບັດນີ້ ໃຫຍ່ເຕີບຢູ່ຕິ ເຫັນບາດນີ້ກໍດີ ກອງໃຫຍ່ບໍ່ໝໍນີ້. ໂອ້ ພານມອງ ໂອ້ ຊິກແພັກຂະໜາດເລີຍເນາະ. ໂອ້ຍ ມັນເຫຼືອມ ເຮົາຢ້ານວ່າດຽວ ໄປ ໄປ ເອົາຂອງລົງລຸ່ມກ່ອນ. ນີ້ ເຂົ້າສານອາຫານແຫ້ງກັນເລີຍທຸກຄົນເອີຍ. ໄປ ລົງໄປເບິ່ງຖ້ຳທາງລຸ່ມພຸ້ນ ຈະເປັນຈັ່ງໃດລະ. ໂອ້ ໂຫ ນ້ຳໂຕນຖ້ຳເນາະ. ເອົາ ໂອ້ ນີ້ທີມງານເຮົາກໍຢູ່ຖ້ຳນີ້. ແນ່ ຄືບໍ່ເບິ່ງ ບໍ່ເຫັນເວີຍ. ໄປແລ້ວຊະ. ເອົາ ເອົາ ເອົາຕົວນີ້ໄປກ່ອນເດີ. ໂອ້ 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 ນ້ຳໂຕນໃຫຍ່ເດີທຸກຄົນເດີ. ນີ້ ນ້ຳໂຕນໜ້າຖ້ຳນີ້. ເອົາລະ ຖ້ຳເຮົາຢູ່ທາງໃນນີ້. ໄປ ເຂົ້າໄປເບິ່ງຖ້ຳກັນບາດນີ້. ໂອ້ ນີ້ ໂອ້ ໝໍການມາຮອດເທິງແລ້ວເວີຍ. ໝໍການ ໝໍການກໍໄປນຳກັນນະ ເບິ່ງຫັ້ນເນາະ. ສົງໄສໝໍມາກ່ອນ. ເປັນຈັ່ງໃດເອີຍ ມາຮອດດົນແລ້ວບໍ່ໂຕ? ມາຮອດຖ້ຳແລ້ວທຸກຄົນເນາະ. ເຮົາກໍຊິຫາເກັບເຄື່ອງເກັບຂອງກໍບໍ່ແມ່ນທຸກຄົນເອີຍ ຂອງເຮົາຢູ່ເທິງກໍຍັງຫຼາຍເນາະ. ສຳລັບການອອກຄົວຕອນແລງນີ້ຄືວ່າບໍ່ໄດ້ເລື່ອງລະ. ລອງເບິ່ງມື້ແລງພຸ້ນແຫຼະທຸກຄົນ ຕອນກາງຄືນເນາະ. ຖ້າວ່າຝົນມັນເຊົາ ເພື່ອເຮົາຈະອອກໄຕ່ຕານະ ເພາະວ່າໄປຈັບກົບຈັບຂຽດນີ້ແຫຼະ ພໍໄດ້ແນວຢູ່ແນວກິນເພີ່ມເນາະທຸກຄົນ. ຈັ່ງໃດໜາວແຮງບໍ່ເຮີ້ຍ ມານັ່ງໂຄດຢູ່. ໂອ້ຍ ໜາວ. ໄປອາບເປັນຫຍັງໃຫ້ມັນເຊົາໜາວ? ຄັນເຮົາອາບນີ້ມັນອຸ່ນເດ້ນີ້ ເຫັນບໍ່ນີ້ ນ້ຳຍ້ອຍອຸ່ນ. ອາບມາແລ້ວເດ້ ເມື່ອກີ້ກັບເຈົ້າ. ອາບອີກເປັນຫຍັງ ໄປ. ຮະ ມັນກະເທີນໃຫ້ຝົນຕົກແລ້ວ ໄປ. ໂອ້ຍ ບໍ່ໄຫວ ບໍ່ໄຫວ ໜາວແຮງແລ້ວ. ໄປອາບນ້ຳໃຫ້ FC ເບິ່ງແດ່ ຈັກໜ່ອຍ FC ວ່າພານເຜິ້ງນີ້ ນ້ຳບໍ່ອາບຈັກເທື່ອ. ອາບແລ້ວ. ອາບແລ້ວບໍ່? ເອີ ຊ່ຳນີ້ກໍພໍແລ້ວ ຕອນນີ້ຊິແຂງແລ້ວ. ໂອ້ຍ ໜາວແຮງເວີຍ ເບິ່ງຄືໜາວນີ້. ໂອ້ ຈັ່ງຊັ້ນກອບໆເນາະ. ໄປຮອດໃສລະ ພໍ້ຢູ່ບໍ່ລະ ໄປລັດແດງຫະ? ການໄດ້ພິດສວດການເຈົ້າ. ຈັກຫຼາຍເນາະ. ເອີ ຂ້ອຍກໍໄປຮອດລຸ່ມພຸ້ນແຫຼະ ກໍພານເຜິ້ງລົບມາຄື. ເອີ ໂອ້ ເອົາ ໄປໃສບໍ່ໄດ້ຄືວ່າເດນີ້ ເຈີຝົນຖະຫຼົ່ມໜັກນະ. ໂອ້ ຟ້າກະເຫຼື້ອມພໍຟ້າ. ເອົ້າ ເບິດບໍ່ພີ່ອ້າຍ? ແຕ່ວ່າທີມງານເຮົານີ້ກໍມາບໍ່ທັນໄດ້ເບິດນະເນາະ. ວ່າສັນຍາກັບພານຮຽງນີ້ຄືບໍ່ເຫັນເນາະ ແຕ່ວ່າທີ່ເຫຼືອມາເບິດນະ ຍັງແຕ່ໝູ່ເພິ່ນສອງຄົນ ເພິ່ນຊິຊົນຝົນແຖວນັ້ນແຫຼະ ນຳທາງຫັ້ນແຫຼະເນາະ. ໄປທຸກຄົນ ໄດ້ເວລາອອກໄຕ່ຕາແລ້ວເນາະ. ຄືນີ້ກໍເປັນເວລາປະມານ 5 ທຸ່ມແລ້ວນະເນາະ. ໝູ່ເຮົາກໍກິນເຂົ້າກິນນ້ຳແລ້ວ ເຮົາກໍຊິອອກໄຕ່ຕາທຸກຄົນ ຄືປັ້ນເຂົ້າແລງແລ້ວເນາະ. ເພາະວ່າຝົນນີ້ກໍເຊົາຕົກແລ້ວນະທຸກຄົນເນາະ ມັນເຊົາໄປເບິ່ງຫັ້ນນີ້ແຫຼະ ປະມານຊົ່ວໂມງກວ່າໆແລ້ວມັນເຊົາກໍດີ. ທີມງານເຮົາກໍພາກັນອອກໄຕ່ຕາເບິດນະ ສ່ວນໃຫຍ່ເນາະ ໄປກັນນີ້ຫົກຄົນທຸກຄົນເນາະ. ຄືເຮົານີ້ໄປກັບພານໃຫຍ່ທຸກຄົນເນາະ ແລ້ວກໍເວົ້າສັນຍາຊິໄປກັບພານຮຽງນະ ສ່ວນພານທອງເພິ່ນໄປກັບພານໝອງເນາະ. ພຸ້ນແຫຼະ ເລາະໄປເລື້ອຍໆທຸກຄົນເອີຍເນາະ ເພາະວ່ານີ້ມັນກໍເລິກແລ້ວນະ. ແບບວ່າເຮົາຫິວນອນໝ່ອງໃດກະນອນໝ່ອງນັ້ນເນາະ ຄັນບໍ່ຫິວນອນກະບາງເທື່ອສອດແຈ້ງທຸກຄົນ ຫາໄປເລື້ອຍໆເນາະ ເທື່ອມັນໂຊກມັນໝານນະ. ເພາະວ່າເຮົາຍ້າຍມາຢູ່ຖ້ຳໄຫນີ້ກະຍັງບໍ່ທັນໄດ້ໝານຫຍັງທຸກຄົນເນາະ. ໄປລັດແລງເມືອງແລງກະຄືເຫັນແຫຼະ ໂດນຝົນຖະຫຼົ່ມທຸກຄົນເອີຍ. ກັບມາຮອດຖ້ຳກະຄືວ່າປຽກເບິດນະ. ໂອ້ ຕົກແຮງຄືວ່າເດ້ເນາະ. ເດືອນນີ້ກໍແຈ້ງຄັກທຸກຄົນບັດນີ້ເນາະ. ເອົ້າ ຈັກຊິເປັນຈັ່ງໃດແຫຼະ ອອກໄປໄຕ່ຕາເດືອນແຈ້ງນີ້ ເພາະວ່າຝ່າຍພວກໝາກໜອງໜາມນີ້ ຄັນວ່າເດືອນແຈ້ງມັນບໍ່ຄ່ອຍຢາກອອກປານໃດເນາະ. ອາໄສແບບວ່າຫຼາຍຢ່າງກໍວ່າແມ່ນທຸກຄົນເນາະ. ພຸ້ນແຫຼະ ອີຫອກອີເຫັນມັນກໍອອກດີນະ ແບບວ່າຄັນຝົນຕົກແລ້ວກະອັນນັ້ນເນາະ ມັນແຈ້ງມັນຫຍັງ ພໍໄດ້ເຮົາໄດ້ອອກໄຕ່ຕາກາງຄ່ຳກາງຄືນ. ພານໃຫຍ່ເພິ່ນກໍຍ່າງກ່ອນ ສ່ວນພານທອງກັບພານໝອງອອກໄປແລ້ວນະທຸກຄົນເນາະ. ຍັງເຫຼືອແຕ່ພານຮຽງນະ ເພິ່ນຊິໄປນຳຫຼັງເນາະ ກໍເວົ້າສັນຍາ. ພານເຜິ້ງສາຍນອນ ເຮົາກໍນອນພັກຜ່ອນເນາະ ຫຼັບແລ້ວພານເຜິ້ງ. ພຸ້ນແຫຼະ ມື້ເຊົ້າພຸ້ນແຫຼະ ຊິລົບມາຫາເພິ່ນນະ. ພານເຜິ້ງຢູ່ທັບກັບຫົວໜ້າໃຫຍ່ເນາະ ກັບອ້າຍອີກຜູ້ໜຶ່ງ. ໄປໃຫ້ເພິ່ນສົມສາຍາເພິ່ນແຫຼະ ພານເຜິ້ງສາຍຫ້າສາຍານອນຕື່ນສາຍພຸ້ນ. ໄປ ໄປ ພານໃຫຍ່. ເອົ້າ ໄຕ່ຕາມື້ນີ້ກໍຈັກຊິເປັນຈັ່ງໃດແລ້ວທຸກຄົນເອີຍເນາະ. ເພາະວ່າເຮົາກະກຳລັງຄັ້ງແລກນະ ກັບພານໃຫຍ່ເນາະ ທີ່ວ່າອອກໄຕ່ຕານຳກັນ. ເຮົາກະບໍ່ທັນໄດ້ເຄີຍໄຕ່ຕາກັບເພິ່ນຈັກເທື່ອເນາະ. ທີມງານເຮົາກະຈັບຄູ່ກັນສາມຄູ່ ສາມຄູ່. ເອົ້າ ມີແຕ່ວ່າມາເບິ່ງນຳກັນທຸກຄົນເນາະ ວ່າພວກເຮົາວ່າມີຜູ້ໃດຊິໂຊກຊິໝານຢູ່ເນາະ. ສຳລັບໄປຄືນນີ້ ໄປກັນຫຼາຍຄົນກະມີລຸ້ນຢູ່ທຸກຄົນເນາະ. ສາມຄູ່ ເອົາເບິ່ງ ຊິບໍ່ໝານຢູ່ບໍ່ ຈັກຄູ່ສອງຄູ່. ແຕ່ວ່ານ້ຳຝົນນີ້ ໂອ້ ຍັງເຍາະຢູ່ທຸກຄົນເນາະ ເພາະວ່າຝົນກຳລັງເຊົາຕົກມື້ຫັ້ນນະ. ນີ້ ໃບຕອງກໍຍັງປຽກ ແຕ່ວ່າຍັງປຽກຄັກນີ້ ມັນເປັນນ້ຳຝົນນີ້. ໂອ້ ຍ່າງໄປຍ່າງມາ ມາພໍ້ທີມງານເຮົາເອງບາດນີ້. ເອົ້າ ຜ່ານໝອງກັບຜ່ານທອງເນາະ ເພິ່ນກໍຊິເລາະມາທາງນີ້ເດ້ ແຕ່ວ່າເພິ່ນອອກກ່ອນເຮົານະ ຄືຊິບໍ່ທັນມາຫຍັງດອກເນາະ ອອກໄລ່ຫຼັງກັນບໍ່ເກີນຊົ່ວໂມງໜຶ່ງນະ. ເພາະຜ່ານທອງກັບຜ່ານໝອງເພິ່ນກະບໍ່ທັນມາຫຍັງທຸກຄົນເນາະ ເພາະວ່າເລາະກະຈຸດດຽວກັນນະເນາະ ແຖວນີ້ແຫຼະ ແຖວລານແຖວລົງດຽວກັນ ເພິ່ນກະຊິໂຄ້ງໄປທາງພຸ້ນແຫຼະ ເພິ່ນວ່າທາງຖ້ຳຜີຫຼອກ ຫຼືວ່າລານພະລັງພຸ້ນເນາະ. ເຮົາກະຊິໄປຕາມທາງນີ້ແຫຼະ ທາງເສັ້ນທີ່ເຮົາມາກັບຜ່ານໃຫຍ່ນີ້ ເລາະໄປເລື້ອຍໆທຸກຄົນເອີຍເນາະ. ເດືອນກະແຈ້ງຄັກແທ້ທຸກຄົນເອີຍເນາະ ບໍ່ມີທ່າທີວ່າຊິມືດນະ. ນີ້ແຫຼະບັນຫາຫຼັກຂອງມັນນີ້ ເດືອນແຈ້ງນີ້ສັດມັນກະບໍ່ຄ່ອຍອອກທຸກຄົນເນາະ ແລ້ວກະມັນແບບວ່າຝົນຕົກແດ່ນີ້ກະ ຫຼັກໆກະມີແຕ່ອີແດງນະອອກກັບອີເຫັນເນາະ ຄັນມັນຊິອອກນະ. ສ່ວນເນື້ອແນວອື່ນກະບໍ່ຄ່ອຍອອກເນາະ ເພາະວ່າຍາມຝົນຕົກນີ້. ຮອຍເບີທຸກຄົນເອີຍນີ້ ໄປໃໝ່ໆນັ້ນເນາະ. ເພາະວ່າມື້ນີ້ຝົນຕົກແຮງແລ້ງທຸກຄົນນີ້ ຝົນຢຸດຕົກແລ້ວນະ ມັນໄປນີ້. ຮອຍມັນຂ້າມທາງທຸກຄົນນີ້. ນີ້ໆ ມັນຂ້າມ ໂອ້ ນີ້ມັນມານີ້ທຸກຄົນ ນີ້ ຍ່າງຕາມທາງນັ້ນນີ້ເນາະ ມີແຕ່ຮອຍໄປຮອຍມາທຸກຄົນ. ຄືຊິເຂົ້າໄປລົງ ນີ້ຮອຍມັນທຸກຄົນ. ໂອ້ ສະແດງວ່າເບີມັນອອກ. ໂອ້ ນີ້ເດ້ ນີ້ມັນຈຸຍໝ່ອງທຸກຄົນເອີຍ ໃໝ່ໆເລີຍນະ ໝ່ອງມັນຈຸຍນີ້. ປາໂທ້ ຂອນໄມ້ຈົນແຕກເບິດນີ້. ສະແດງວ່າມັນເລີ່ມອອກຫາກິນນີ້ ຊ່ວງປະມານ 2 ທຸ່ມທຸກຄົນເນາະ ເພາະວ່າຝົນຢຸດເບິ່ງປະມານທຸ່ມໜຶ່ງນີ້ນະ ຝົນຢຸດ. ມີແຕ່ຮອຍໝົດ. ໂອ້ ຖອກໃຫຍ່ເຕີບນະທຸກຄົນນີ້ ນີ້ ຍ່າງຕາມທາງເລີຍ. ໂອ້ ໂອ້ໂຫ. ທີມງານເຮົາກໍມາຄົບກັນເບິດ ທັງຜ່ານໝອງຜ່ານທອງເນາະ. ນີ້ ຍັງຄົບກັນໜຶ່ງ ເອົາກັນແລ້ວ ກຳລັງມາພໍ້ກັນ ຊິນອນພັກຜ່ອນເນາະບາດນີ້ ເມື່ອຍລະ. ໂອ້ ຜ່ານໃຫຍ່ກໍໂຫບແຮງກັນດີ ຈົນບໍ່ກ້າແນມໜ້າກັນ. ໂອ້ ສ່ວນບ່າວສັນຍາກັບຜ່ານທ່ຽງເນາະ ຈັກເພິ່ນໄປທາງໃດນະ ແລະ ມື້ເຊົ້າພຸ້ນແຫຼະ ຊິໄດ້ພໍ້ກັນອີກທີໜຶ່ງ. ໂອ້ ເລາະມານີ້ກໍປະມານ 3 ຊົ່ວໂມງກວ່າໆ ທຸກຄົນເອີຍເນາະ. ໂອ້ ມັນກໍເດືອນແຈ້ງນະ ກໍຖືວ່າບໍ່ພໍ້ຫຍັງເນາະ. ບໍ່ພໍ້ຈັ່ງໃດ ຕອນນີ້ກໍເກືອບຕີ 2 ລະ. ບໍ່ຄ່ອຍພໍ້ສອງສາມເທື່ອໄດ້ແມ່ທັບກຸ້ງ. ບໍ່ ຜ່ານໝອງວ່າຊ່ອຍກົບຕົກໂບບບໍ່ເຮີ້ຍ? ແມ່ນແຫຼະ. ໄດ້ບໍ່ຈັກ 10 ແຕ້ມ? ແປດໂຕ. ເອີ ນີ້ ເຮົາເກົ້າຄົນ ພໍດີເດ້ເນາະ. ໂອ້ ເອົາ ເອົາ ຕອນນັ້ນແຫຼະ ໂຕມັນໄປບໍ່ເປັນນະ. ເວົ້າວ່າກົບໄປບໍ່ເປັນ ມັນໄປເປັນຢູ່ບໍ່ເຮີ້ຍ? ໂອ້ ຈົນໄລ່ຄຸບເອົາບໍ່? ໂອ້ ໄລ່ ແລ້ວ. ໂອ້ ນີ້ບໍ່ ຕຽມຊິເບາະຫາກັນ ຊິໄດ້ເບາະຢູ່ບໍ່ລະມື້ນີ້? ເອົາຄັກໆເດ້ ນີ້. ໂອ້ ເພິ່ນຊ່ອຍກົກຕົກໂບກບໍ່? ເອີ ຕົກໂບກເນາະ ຕົກໜອງ ຕົກໜອງ. ໂອ້ ແນວນັ້ນ ມັນເຮັດແນວໃດລະ? ຊິພັກຜ່ອນຢູ່ນີ້ເດີທຸກຄົນເດີເນາະ ຈັກຫຼາຍນະ ຍ່າງຈົນຫົວຫຍອງທ້ອງປຸ້ງເລີຍທຸກຄົນ. ໄປໃສບໍ່ໄດ້ນະ ງ່ວງນອນແຮງອັນນີ້. ບັດຊິນອນຢູ່ນີ້ເດ້ເນາະ ບາງເທື່ອເນາະ ຕອນເຊົ້າຈັ່ງຊິລັດເຊົ້າເມືອນະ. ໂອ້ ຈັກຫຼາຍທຸກຄົນເດີ ເລາະເຫາະເບິດທີບ ກໍຍັງບໍ່ທັນໝານຫຍັງນະ. ຍ່າງຕໍ່ທຸກຄົນເດີ. ພັກຜ່ອນໜ້ອຍໜຶ່ງນະ ທີແລກວ່າຊິນອນ ແລ້ວກໍລັດເຊົ້າເມືອເນາະ. ທີມງານເຮົາວ່າອາກາດມັນກະດົງມັນເຢັນນະ ກໍເລີຍວ່າ ນັ້ນແຫຼະ ໄຕ່ຕາກັບເມືອພັກຜ່ອນຢູ່ທັບທີດຽວເລີຍເນາະ. ເພາະວ່ານີ້ມັນກະຕີ 2 ກວ່າໆແລ້ວທຸກຄົນເນາະ ມັນໃກ້ຊິຕີ 3 ນະ. ເພາະວ່າຍັງອີກບໍ່ເກີນ 2-3 ຊົ່ວໂມງ ມັນກະຊິແຈ້ງແລ້ວເດ້ ມັນໃກ້ຊິຕີ 5 ແລ້ວ. ໄປທຸກຄົນເອີຍ ເບິ່ງນຳກັນເນາະ ວ່າເຮົາຊິໂຊກຊິໝານຢູ່ບໍ່ມື້ນີ້. ຫາກເບິ່ງລັກສະນະນີ້ ໂອ້ ບໍ່ຢາກຄັກປານໃດທຸກຄົນເນາະ ເພາະມັນເດືອນແຈ້ງຄືວ່ານີ້. ໄປ. ພັກຜ່ອນບໍ່? ເອົາ ພັກກໍພັກຫັ້ນແຫຼະ. ເຢັນຂະໜາດເລີຍ ຝົນມັນຕົກ. ກິນເຂົ້າກັນ. ດັງໄຟເກີດ. ເອົາຕົວນີ້ໜ້ອຍ ຕົວນີ້ໜ້ອຍ. ໄປບໍ່ທັນຮອດໃສ ໜາວແຮງ. ເອົ້າ ດັງໄຟຜິງຄືເກົ່າຄືກັນ. ສົມວ່າຝົນຕົກເນາະ. ແທນທີ່ຊິອາຍຫີນອອກ ຫຼືວ່າຊິອຸ່ນຊິຫຍັງ ແຮງເຢັນ. ຮອດຊິແຈ້ງແຮງເຢັນ. ໄດ້ຍິນຢູ່ບໍ່ສຽງກະບັງທີມງານເຮົາ? ມິດນະ ຂໍ ເນາະ. ຄືບໍ່ຄ່ອຍໄດ້ຍິນ ງຽບຂະໜາດ ບໍ່ໄດ້ຍິນຫຍັງ ມິດໝີຂີ້ເຈາະ. ຢຽດແອວແລ້ວບາດນີ້. ກວດມຸງນອນຄືອາຈໍນີ້ ນອນເກືອຂີ້ເຖົ້າເລີຍ. ໂອ້ ມີແຮງເລີຍເວີຍ ຄືຈັ່ງອຸ່ນເນາະ. ມີແຮງເລີຍ ໄດ້ຢຽດແອວ. ເອົາມືໜີບຫຳໄວ້ຕິ. ໂອ້ ບໍ່ໄດ້ແລ້ວ ອຸ່ນໄດ໋. ແມ່ນຢູ່ ມັນບໍ່ຈັກໜຸບມັນ. ອຸ່ນຄັກລູກຫວານ. ຮ້ອນຄັກເລີຍທຸກຄົນເອີຍ. ໂອ້ ຢ່າໜາວນະ. ເອົ້າ ຕອນນີ້ກໍຖືວ່າເດິກແຮງແລ້ວເນາະ 3 ໂມງກວ່າໆແລ້ວ 3 ໂມງເຄິ່ງທຸກຄົນ. ເອົ້າ ເຮົາກໍຊິໄດ້ອວຍກັບທັບຫັ້ນແຫຼະເນາະ ເພາະວ່າມັນໃກ້ຊິແຈ້ງນະ. ໝານບໍ່ໝານກໍຈັ່ງວ່າກັນໃໝ່ທຸກຄົນເອີຍ ໄປເບິ່ງນຳກັນພຸ້ນແຫຼະ ນຳທາງພຸ້ນແຫຼະເນາະ. ທີມງານເຮົາກໍພານມອງຄືຊິຮອດແລ້ວນະ ກັບພານທອງເພິ່ນວ່າເລາະເມືອເນາະ ເພາະວ່າເຮົາພັກຜ່ອນນະເບິ່ງຫັ້ນ. ເອົ້າ ແຕ່ວ່າຖ້າລຸ້ນນຳພານຮຽງຫັ້ນແຫຼະ ບາດນີ້ ແຫຼະ ທີມງານເຮົາ ຊາຊິວ່າກໍຖ້າລຸ້ນນຳຫົວໜ້າທີມກໍວ່າແມ່ນເນາະ. ເພາະວ່າຍັງບໍ່ທັນພໍ້ເພິ່ນນະ ເພິ່ນໄປອີກທາງໜຶ່ງກໍເວົ້າສັນຍາ ເພາະວ່າພວກເຮົາກັບພານມອງນີ້ພໍ້ກັນສອງເທື່ອທຸກຄົນ ພໍ້ກັນສອງເທື່ອກໍຍັງແຫ້ວເບິດສອງນະຕອນນີ້. ເນາະ ໄປ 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 ຊິແຈະ ເອົ້າ ນີ້ທຸກຄົນເອີຍ ໂອ້ ເບິ່ງ ອະສົລະພິດຍາມຄ່ຳຄືນນະ. ໂອ້ ທຸກຄົນເອີຍ ອັນຕະລາຍຂະໜາດນະ ໄປຄ່ຳຄືນນີ້. ນີ້ແຫຼະເຫດຜົນທີ່ນາຍພານບາງຄົນເພິ່ນບໍ່ຢາກໄປຄ່ຳຄືນນະເນາະ ບາງຄົນກໍສາຍຕາບໍ່ດີກໍນີ້ ອັນຕະລາຍທຸກຄົນແນວນີ້ເນາະ. ຄືຫົວໜ້າໃຫຍ່ສ່ຳໜຶ່ງລາວກໍບໍ່ຢາກໄປນະ ເພາະວ່າລາວກໍວ່າສາຍຕາບໍ່ດີ ອັນຕະລາຍທຸກຄົນເນາະ. ໂອ້ ໜ້າຝົນນີ້ອອກດີຂະໜາດນັ້ນນີ້ ນີ້ ເພິ່ນນີ້ ເອົ້າ ຢ່າ ເຮົາຕ້ອງຈັດການນະທຸກຄົນເນາະ ຂອງແບບນີ້ປ່ອຍໄວ້ບໍ່ໄດ້ ອັນຕະລາຍທຸກຄົນເນາະ. ບໍ່ວ່າເຮົາຍ່າງບິດກໍຄືບິດໄປ ແຕ່ວ່າຖ້າມີຜູ້ອື່ນມາ ຫຼືວ່າຄົນທີ່ຫາກິນກຸ່ມອື່ນມານີ້ ອັນຕະລາຍທຸກຄົນເອີຍ. ເພາະວ່າຫຍັງດອກ ແນວໃຫ້ຢູ່ນີ້ ແບບວ່າຢູ່ນອກທາງຢູ່ຫຍັງນີ້ກໍບໍ່ຢູ່ນະ ຢູ່ກາງທາງເນາະ ຢູ່ແບບນີ້ອັນຕະລາຍເນາະ ອັນຕະລາຍທັງຄົນແລະສັດເຮົານີ້ແຫຼະ. ນີ້ ເຮົາກໍມາຮອດດ່ານຕາເວັນແລ້ວທຸກຄົນ ໂອ້ ເນາະ ໄປແທບວ່າເບິດຄືນນະ ກັບພານໃຫຍ່ ກໍຖືວ່າບໍ່ໝານຫຍັງທຸກຄົນເອີຍ ຮອດເບິດທີບເນາະ ບໍ່ໝານກໍບໍ່ວ່າ ແຖມເກືອບ ໂດນອະສອລະພິດໂຊກຂາໄປອີກ. ໂອ້ ຄະແນນແຕ່ເຮົາເຫັນມັນກ່ອນ ພໍແລ້ວຍັງບາດສຽວບໍ່ຫາຍທຸກຄົນເອີຍ. ໂອ້ ອັນຕະລາຍແຮງອີ່ຫຼີ. ຮະ ຕອນນີ້ກະຖືວ່າ 5 ໂມງແລ້ວເນາະ ຕີ 5 ແລ້ວທຸກຄົນ. ນີ້ ແຈ້ງສະຫຼາວນະ ບໍ່ແມ່ນມືດສະຫຼາວນີ້ ເລີ່ມແຈ້ງນຳນະ. ແຕ່ວ່າທີມງານເຮົາບໍ່ຮູ້ວ່າມາຄົບກັນຫຼືບໍ່ເນາະ ແລະ ລົງໄປຫາທີມງານຢູ່ລຸ່ມ. ໂອ້ ອາກາດຍາມເຊົ້ານີ້ຂະໜາດທຸກຄົນ ເຢັນຂະໜາດນະເນາະ. ຕອນເຮົາດັງໄຟຜິງກັບພານໃຫຍ່ ໂອ້ ຍັງເຢັນເປັນເຢັນ ມາຕົກມາຮອດຕີ 5 ແຮງເຢັນຄັກທຸກຄົນເນາະ. ມັນໃກ້ຊິແຈ້ງນີ້ ກໍຊິເຢັນ ກະອີກຜົນໜຶ່ງນີ້ເຮົາວ່າເປັນຍ້ອນຝົນຕົກແຫຼະທຸກຄົນເນາະ ຄືມັນຕົກກະແຮງຄືວ່ານີ້. ແຕ່ວ່າມື້ນີ້ນີ້ບໍ່ແນ່ນະ ເບິ່ງກໍຄຶ້ມຢູ່ນະ ບໍ່ແນ່ວ່າບາງເທື່ອມັນອາດຊິຕົກເນາະ ຫຼືວ່າມັນຄຶ້ມແບບວ່າຍາມເຊົ້າຊື່ໆ ບໍ່ ວ່າມັນກໍໃກ້ຊິແຈ້ງແລ້ວເນາະ. ເຊົ້າມືດກໍວ່າແມ່ນທຸກຄົນ. ກົບຂຽດກໍຍັງຮ້ອງສະໜັ່ນຢູ່ນະ ຮ້ອງສະໜັ່ນພັນພື້ນຢູ່. ພານເຜິ້ງເຮົາວ່າຊິຈັບຂຽດຈັບກົບເນາະ ບໍ່ຮູ້ວ່າເພິ່ນຈັບຫຼືບໍ່ນະ ເພາະວ່າຕອນເຮົາອອກໄປນະເພິ່ນນອນເນາະ. ສົງໄສຢ້ານວ່ານອນລືມຕື່ນເລີຍກໍບໍ່ຈັກ. ທີມງານເຮົາກໍຄືຊິບໍ່ທັນຕື່ນດອກເນາະ ເພາະວ່າມັນຍັງເຊົ້າມືດຢູ່. ໂອ້ ຝົນຕົກເຕັນໆ ຄືຊິມາແລ້ວເນາະ. ຊິຂາດແຕ່ເວົ້າສັນຍາບໍ່ຈັກກັບພານຮຽງ ມີແຕ່ເຮົາກັບພານໃຫຍ່ນີ້ແຫຼະ ຕອກລອກແຕກໆ. ເອົາຈັ່ງໃດເຮີ້ຍ ຊິໄປຕໍ່ອີກບໍ່ ຫຼືຈັ່ງໃດນີ້? ວ່າຄຶດຢູ່ເຢັນ ໂອ້ ນອນບໍ່ຫຼັບ. ເບິ່ງໄດ້ພັກຜ່ອນເດ້ ເຮີ້ຍ ຍ່າງລົ້ມເດ້ ຍ່າງຕົກໆແຕກໆ ຍັງຊິໄປຕໍ່ຢູ່. ເອົາ ມັນບໍ່ໝານ ມັນຢາກໄປໄດ້ບໍ່? ແລ້ວແຕ່ຊິເອົາ. ເຮົາຊິໜຶ້ງເຂົ້າກ່ອນບັດນີ້ເນາະ ຄືວ່າມາກໍແຈ້ງແລ້ວ ຊິໜຶ້ງເຂົ້າກ່ອນ. ແຈ້ງຄັກແລ້ວທຸກຄົນເອີຍ. ຕາມຫາພານເຜິ້ງກ່ອນ. ໂອ້ ທີມງານວ່າໃຫ້ເພິ່ນໄປຄົວແດນ ຈັກຮອດໃສນະ ຄືວ່າໄປແຕ່ເຫິງນະ. ໂອ້ ຕິດເຮືອຈັກນະ ພານເຜິ້ງເຮັດແລ້ວ ເຂົາໃຫ້ມາຄົວແດນ. ເຮີ້ຍ ໃສຫົວໜ້າໄວ້ໂຕໄປຄົວແດນ ໃສລະແດນ ຄົວແລ້ວບໍ່? ຄົວແລ້ວລະບໍ່? ຢູ່ໃສຊະ? ໂອ້ ເຜົາແລ້ວລະແມ່ນບໍ່? ເອົາ ເຮົາຊິໄປຄົວເອງ. ໂອ້ ນອນອ່າງລ່າງຢູ່ນະ ຄືເພິ່ນເຜົາແລ້ວເນາະ ແຕ່ວ່າບໍ່ທັນຄົວນະ. ໜຶ້ງເຂົ້າກ່ອນ ມັນຫັ້ນເຂົ້າບໍ່ທັນອ່ອນນະ ເພາະວ່າເພິ່ນແຊ່ເຊົ້ານີ້ເນາະ. ເອົາ ເພາະວ່າຕອນເຮົາມາຫັ້ນບໍ່ທັນໄດ້ແຊ່ເນາະ ກຳລັງມາແຊ່ເບິ່ງຫັ້ນນະ ພໍດີແຈ້ງນະ. ເອົາເຂົ້າໄປໜຶ້ງກ່ອນທຸກຄົນເນາະ ຈັ່ງຊິມາຄົວແດນອີກທີໜຶ່ງນີ້. ນ້ຳມັນຂະໜາດເດີ. ນີ້ ສັບແລ້ວເດີທຸກຄົນເອີຍ ນີ້ ຕອນນ້ອຍຕອນໃຫຍ່ນີ້ເນາະ ເພາະວ່າເຮົາຊິອົບນະ ທີມງານເພິ່ນວ່າເພິ່ນຢາກອົບແລ່ນເນາະ ເຮົາກໍບໍ່ເຄີຍເຮັດກິນຈັກເທື່ອນະ ນີ້ ຊິອົບໃຫ້ໝູ່ເພິ່ນກິນທຸກຄົນເນາະ ເພາະວ່າເຄື່ອງເທດເຮົາກໍຄົບຊຸດນະ ບໍ່ວ່າຊິເປັນຂ່າເປັນສິງໄຄເນາະ ເຄື່ອງປຸງເຮົາກໍເອົາມາຫຼາກຫຼາຍຢ່າງຄືວ່ານີ້ ເກືອບເຕັມໝໍ້ນະທຸກຄົນເນາະ ນີ້ ເພາະວ່າແລ່ນໂຕໜຶ່ງນີ້ມັນກໍໂຕໃຫຍ່ນະ ໂຕປະມານເກືອບ 2 ໂລພຸ້ນນີ້ເນາະ ນີ້ ໂຕນີ້ແຫຼະເປັນອາຫານເຊົ້າຂອງທີມງານເນາະ ເພາະວ່າໄປຄົວຄືນນີ້ກໍ ໂອ້ ເມື່ອຍຊື່ໆທຸກຄົນເອີຍ ໄປຈົນເຕັມຕອກນະ ກັບພານໃຫຍ່ກໍບໍ່ໝານເນາະ ພານທອງກັບພານໝອງກໍບໍ່ມາຄືກັນເນາະ ໄປເຕັມທ້ອງກັນນີ້ ຄືວ່າໄດ້ເວົ້າສັນຍາກັບພານທ່ຽງກໍບໍ່ທັນມາທຸກຄົນເນາະ ເສັດກິນຖ້າໝູ່ເພິ່ນແລ້ວນີ້. ໄປຈັ່ງໃດເຮີ້ຍ ຄືນນີ້ຮອດໃສ? ບໍ່ ຮະ? ໄປຮອດໃສຄືນນີ້ ຮອດທີ່ບໍ່? ທາງອັນນັ້ນ ໃກ້ກັບອັນນັ້ນເຮີບພຸ້ນ. ໂອ້ ບໍ່ໄດ້ພໍ້ຫຍັງບໍ່? ມິດ ມີຊິຊ້ອມບໍ່? ມິດ. ໂອ້ຍ ຄືກັນ ບໍ່ເຫັນຫຍັງຈັກດີ. ໝູ່ເຮົາຍ່າງເບິດຄືນສອດແຈ້ງ ເກືອບໂລນອະສໍລະພິດຊ້ຳ ໃຄແນ່ແຕ່ເຫັນມັນກ່ອນ. ໂອ້ ຈັກຫຼາຍ ປານນະພານໃຫຍ່ຍ່າງຂວາມມັນເສີຍ. ບໍ່ເປັນຫຍັງ ບໍ່ຕ້ອງຖືສາ ຂອງຊິຂອງເຮົາມາບ້ານເຂົາ ເຂົາກໍຢູ່ກັບເຂົາ. ສະແດງວ່າບໍ່ໄດ້ໝານຫຍັງເລີຍເນາະ. ບໍ່ ບໍ່ໝານຫຍັງເລີຍ. ເອົາໆ ຄືເສືອລາຍກໍໂພດ. ແລະພາກັນປັ່ນກິນເຂົ້າກິນນ້ຳຈັ່ງຍ່າງ ເຮົາຊິເຮັດແນວກິນແຊບໆໃຫ້ໂຕກິນມື້ນີ້. ໄດ້ຫຍັງແຫຼະ? ຫ້ວຍ ຊິອົບແລ່ນແລ້ວມື້ນີ້. ໂອ້ ອົບແລ່ນ. ໂອ້ ໂຕນັ້ນແຫຼະ. ຜັກຕອນຮຽບຮ້ອຍແລ້ວນະ ມີແຕ່ອົບຢ່າງດຽວບາດນີ້. ຊອຍເຄື່ອງເທດໄປອົບແລ່ນກ່ອນທຸກຄົນເນາະ. ທີແລກເຮົາວ່າຊິອົບນະ ພໍດີພານທ່ຽງເພິ່ນມາພໍດີເນາະ ເພິ່ນວ່າເພິ່ນຊິອົບ ໃຫ້ເພິ່ນອົບ ມັນຄືຊິແຊບ. ເຈົ້າຍັງບໍ່ຮູ້ວ່າເຊີງຕັ້ງແຕ່ພວກເຈົ້າເອົາຂຶ້ນມາແຕ່ມື້ແລກ. ນີ້ມີຮາກໄມ້ ມັນຍ່າງຕາມທາງເນາະ ລອບມາຫວ່າງຫັ້ນຫັ້ນເດ. ເລາະລົງມາທ່ຽງຄືນເດີ ມັນເອົາກັບດິນ. ສ່ຳນີ້ຄືຊິພຽງພໍທຸກຄົນເນາະ ນີ້ ໂອ້ ຂ້າເພິ່ນກ່ອນ ເອົ້າ ສີມືແມ່ທັບກຸ້ງ ໄດ້ເລື່ອງຢູ່ດອກສ່ຳນີ້ ຄືຊິຫອມຫວຍໆຢູ່ດອກນີ້. ໂອ້ໂທ້ ປົດອອກໆໆເລີຍບາດນີ້ ເບິ່ງໆ ຊີມກ່ອນຈັກບາດໜຶ່ງ ຄືຊິແຊບທຸກຄົນເອີຍ ຊີມກ່ອນທຸກຄົນ. ຄັກແລ້ວ ຄັກອີ່ຫຼີທຸກຄົນເອີຍ ຫອມ ກໍຫວານໜ້ອຍໜຶ່ງນະ ພໍດີຄັກນະ ເຮົາອົບນະ ມັນຕ້ອງຫວານແດ່ໜ້ອຍໜຶ່ງ ມັນຈັ່ງຄັກ. ໄດ້ທີ່ແລ້ວ ໂອ້ ສຸດຍອດເລີຍ ບໍ່ໄດ້ກິນເຖິງເນາະທຸກຄົນ ອົບແດດເນາະ. ມາເດີ ມາເດີ FC ເອີຍ FC ທີ່ໜ້າຮັກຂອງແມ່ທັບກຸ້ງເບິດທຸກຄົນເນາະ ມາແຊບໆນຳກັນມື້ນີ້ ນີ້ ເອົາແບບເຕັມຕອງເລີຍທຸກຄົນ. ເອົາໄດ້ເຮີ້ຍ ພານເຜິ້ງ ເຮົາກໍໄປປຸກເອົາມື້ເຊົ້ານີ້ໂຕ ໂອ້ ເອົາໄປເຜົາແດດ ບໍ່ໄປໝູ່ໄປຊ້ຳ. ກິນ ກິນ ຊິມາເຮົາຄົບໜ້າຄົບຕາ ບໍ່ໝານທຸກຄົນເອີຍເນາະ ໄປເຕະຕາກັນຈົນເມື່ອຍອາກໆນະຄືນ. ແຄ່ຕຳມະກຸດມັນເຮັດໃຫ້ນີ້ ແລ່ນເຮົາຜູກໄວ້ນີ້ແຫຼະ ມັນຈັດການໃຫ້ ພໍໄດ້ປັ່ນເຊົ້ານີ້. ເອົາ ດຽວເຮົາຊິກິນນ້ຳມັນເດີ ເຮົາຊິກິນກ່ອນ. ໂອ້ຍ ຈັ່ງໃດເດີໝໍ ເຊັດໃສ່ເບິດກໍບໍ່ເຊັດເບິດສາມກ້ອງນີ້ ເອົາກ່ອນໄດ້ໄໝ? ເອົາແບບບໍ່ປາກ ໝູ່ເວົ້າເບິດຍັງ ເວົ້າດີກວ່າ. ເບິ່ງຕອນຂ້າ ມັກແກ້ວເນາະ ແກ້ວເຮົາດີ. ໂອ້ຍ ເຂົ້າເນາະ ຄັກເດີ ມື້ໜ້າເຮັດອີກເດີເຮີ້ຍ ແບບນີ້ເຮີ້ຍ ເອົາແບບນີ້ເນາະ. ກິນເຂົ້າກິນນ້ຳແລ້ວ ໝູ່ເຮົາກະຊິກຽມເຄື່ອງກຽມຂອງກັບທັບຖຽງນານ້ອຍຄືເກົ່າທຸກຄົນເນາະ ເພາະວ່າມາຢູ່ນີ້ກະມື້ໜຶ່ງຄືນໜຶ່ງນະ ເຮົາຍ້າຍມາແລງບ້ານນີ້ເນາະ ກັບມາກະຝົນຕົກຫ້ຳຊ້ຳທຸກຄົນເນາະ ຄືຄືນນີ້ກະອອກໄປໄຕ່ຕາ ພາກັນອອກໄປຄືເຫັນແຫຼະເນາະ ກະຍັງບໍ່ໝານທຸກຄົນເນາະ. ມາຢູ່ນີ້ກະເບິ່ງລັກສະນະອາການ ແລ້ວກະໄປຄົວກະໄຕ່ຕາກະບໍ່ເຫັນຮ່ອງຮອຍພໍປານໃດເນາະ ເຫັນແຕ່ຮອຍໝາກເບີໜ້ອຍດຽວນະ. ເບິ່ງລັກສະນະພວກເນື້ອພວກສັດມັນກະຊິພາຍໄປທາງອື່ນ ເຮົາກະຊິກັບທັບຖຽງນານ້ອຍທຸກຄົນເນາະ ແຕ່ວ່າຕອນກັບນີ້ຊິແບ່ງກັນເປັນສອງທີມຄືເກົ່າທຸກຄົນ ອີກພາກສ່ວນໜຶ່ງນີ້ຊິຂີ່ລົດໄປເນາະ ຂົນເຄື່ອງຂົນຂອງສຳພາລະເຮົາກັບຖຽງນານ້ອຍແຫຼະ ອີກຈຸໜຶ່ງກະຊິຄົວໄປນຳທາງທຸກຄົນ ເອົານ້ອງໝາເຮົາຄົວເນາະ ຄົວແມງກາກັບໝາກເບີເດ້ທຸກຄົນ ພຸ້ນແຫຼະ ໄປພໍ້ກັນອີກທີໜຶ່ງແຖວຖຽງນານ້ອຍເຮົາພຸ້ນເນາະ. ເອົາ ສຳລັບຄລິບນີ້ເຮົາຊິປິດໄວ້ພຽງເທົ່ານີ້ທຸກຄົນ ພໍ້ກັນໃໝ່ຄລິບໜ້າເນາະ. ແຕ່ວ່າກ່ອນອື່ນໝົດກໍຂໍຂອບອົກຂອບໃຈນຳ FC ເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາຕິດຕາມຮັບຊົມຄລິບຂອງເຮົາແຕ່ຕົ້ນຈົນຈົບ. ສຸດທ້າຍກໍຢ່າລືມຝາກກົດໄລກົດແຊເດີທຸກຄົນເນາະ. ຊ່ອງບ່າວກຸ້ງຄົນຫາກິນຄືເກົ່າທຸກຄົນ. ສະບາຍດີ.